ອັນນີ້ເປັນຈຳພວກໜູເດ້ທຸກຄົນເດີ, ໜູແດງ ຫຼືວ່າໜູທອງຂາວ ມັນຈະມາກິນນະ. ໂອ້ ໂອ້ ເຮົາເຈາະແລ້ວນະທຸກຄົນ, ເຈາະເປັນທີ່ຮຽບຮ້ອຍ. ແຕ່ວ່າໂຕເປັນຄົມມັນນີ້ ເຮົາກໍເອົາຜ້າລູບໆອອກນະ. ໃຫ້ມັນກິນກ່ອນເນາະ. ກໍມັນກໍ ສະບາຍດີທຸກຄົນ ສະບາຍດີຕອນຍາມເຊົ້າ. ປ້າໂຕ ມື້ຄືນນີ້ໂຄດໜາວທຸກຄົນເອີຍ ແລ້ວກໍເຢັນຂະໜາດ ຂະໜາດນອນຖ້ຳເດ້. ແຕ່ມື້ຄືນນີ້ເຮົາໄດ້ຍິນສຽງໝາຈອກທຸກຄົນເດີ ແຕ່ມື້ເຊົ້ານີ້ກໍໄດ້ຍິນ ພຸ້ນ ຢູ່ໂຊນທາງຫົວເຮົາພີ້ແຫຼະ. ແຕ່ວ່ານອນຖ້ຳກໍຍັງໜາວທຸກຄົນເດີຄືນນີ້. ໂອ້ຍ ດຽວມື້ນີ້ເຮົາໄປຫາລັດເຊົ້າທຸກຄົນເດີ. ລັດເຊົ້າແລ້ວຈັກໜ້ອຍຊິຊ່ວຍຊິຍາມມາກັບ ເພື່ອກະແຕລົງນະ. ໄປທຸກຄົນໄປ. ດຽວເຂົ້າມື້ນີ້ກະເຂົ້າດົງໂຕນີ້ເດີ. ເຂົ້າດົງດອນໂຕນີ້ ເລາະແຖວນີ້ແຫຼະ. ແຕ່ຮູ້ສຶກວ່າໜາວຕອນເຊົ້ານີ້ ຕອນຕີ 1 ແຮງກະເຕັກ. ອໍ ແຖວຕີນນີ້ເຢັນໝົດທຸກຄົນເດີ ບໍ່ໄຫວແນວນີ້. ນີ້ແຫຼະ ເຮົາຊິເຂົ້າປ່າໂຕນີ້ແຫຼະທຸກຄົນເດີ. ຕອນເຊົ້ານີ້ມີລົມບໍ່ນະ ໜາວ. ຫວັງວ່າປ່າອັນນີ້ສັດຈະຫຼາຍນະທຸກຄົນນະ ເພາະວ່າໄດ້ຍິນສຽງນົກມັນຮ້ອງຢູ່. ມາແຄ່ນີ້ບໍ່ຄ່ອຍເຫັນທຸກຄົນ ປ່າແຄ່ນີ້ ກະຮອກກໍບໍ່ເຫັນຊ້ຳ. ຍິງໄກ່ມື້ກີ້ນີ້ກໍປືນກໍບໍ່ແຕກຊ້ຳ ເຮັດຊື່ໆ ແຕກຕາມຫຼັງ. ວ່າປືນເຮົາປຽກຫວ່ານລົງຫ້ວຍນຳເຂົ້າເນາະ. ດຽວເລາະໄປຕໍ່ໜ້າໄປອີກທຸກຄົນເດີ. ແຕ່ວ່າສຽງນົກນີ້ເລີ່ມໄດ້ຍິນແລ້ວບັດນີ້ ສະໝອຍເລີຍທຸກຄົນເດີ. ສ່ວນຫຼາຍກໍມີແຕ່ນົກ ກະຮອກບໍ່ເຫັນ. ກະຮອກ ກະຮອກຢູ່ກົກໄມ້ ປາຍໄມ້ ປາຍໄມ້ ກະຮອກຢູ່ປາຍໄມ້ທຸກຄົນ. ບໍ່ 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 ດຽວ ດຽວ ເລາະຍິງກະຮອກກ່ອນ. ປາດໂທ້ ບ່ອນໜູ ອັນບ່ອນໝູນອນເດ້ທຸກຄົນເອີຍ. ກ້ຽງຄັກຂະໜາດເລີຍ. ຫອຍຍັງໃໝ່ໆຢູ່ນະ ຫອຍໂຕນີ້ຍັງໃໝ່ຢູ່. ປະມານຫ້າກະ 5 ມື້ 5 ມື້ຫຼັງ ມັນດຸດແທ້ນີ້ ບ່ອນມັນນອນເລີຍ. ໝູນີ້ຈະບໍ່ໃຫຍ່ທຸກຄົນເດີ ປະມານສອກປາຍຢູ່. ມີແຕ່ເຮົາກໍຊ່ວຍໆລະຫາເລາະຍາມມັນກັບເລີຍບັດນີ້ນະ. ແຕ່ບັນຫາວ່າກັບເຮົາຈັກໃສ່ໝ່ອງໃດບັດນີ້ ເພາະວ່າເຮົາເລາະດົງ ມີແຕ່ເຮົາຊິເລາະອອກຕາດົງນີ້ ໄປໃສ່ດ່ານພຸ້ນນະ ເພາະວ່າໄປບ່ອນແປ້ນຊະກ່ອນ ບໍ່ໄດ້ເຫັນດ່ານບໍ່ ແລ້ວກໍໄປເຂົ້າບ່ອນເຮົາໃສ່ກັບອີກທຸກຄົນເດີ. ຄັນວ່າເລາະແບບນີ້ບໍ່ຮູ້ຈັກເລີຍບ່ອນເຮົາກັບມາຢູ່ໃສ. ຍາມລະເກົ້າຫຼັງ ຍັງອີກຫຼັງດຽວ ບໍ່ຢາກຖືກທຸກຄົນເດີ. ປ່ານີ້ ແຕ່ຫຼັງໂຕນີ້ຖືກ ຫຼັງສຸດທ້າຍຖືກກະແຕ. ຍຸງກໍຫຼາຍແທ້ ກະເລັນເຫັນຫຼາຍຢູ່ ແຕ່ເຮົາບໍ່ຍິງ. ນົກກໍເຫັນຢູ່ ແຕ່ເຮົາບໍ່ຍິງ. ແຕ່ເຮົາກໍຊິກັບບ່ອນທຸກຄົນເດີ. ຫາມ້ຽນບອກມ້ຽນບ່ອນ ບາງທີຍ້າຍທີ່ພັກມື້ນີ້ນະ. ບາງທີກໍອາຫານການກິນກໍເຮົາບໍ່ໄດ້ເຮັດກິນດອກ ອັນນີ້ປາຂອງເຮົາຍັງຢູ່ ມີແຕ່ເຮົາເອົາໄວ້ ເພາະວ່າບາງທີມື້ອື່ນ ຫຼືວ່າຕອນແລງເຮົາເດີນທາງກັບບ້ານນະທຸກຄົນນະ. ປາດໂທ້ ແດດຂຶ້ນແຮງເລີຍ. ປະມານ 8 ໂມງກວ່າ 9 ໂມງທຸກຄົນເດີ. ຖືວ່າບ່ອນນີ້ນີ້ ນ້ຳໄຫຼຕະຫຼອດທຸກຄົນເດີ. ແຮງກະເຕັກຍາມຝົນ ແຮງໄຫຼທົ່ວເຕັມໝົດນະ ແຖວນີ້ນະ. ແຮງມ່ວນແຮງງາມຍາມຝົນ ມັນຈະໄຫຼລົງໄປສູ່ພຸ້ນ ພຸ້ນ ພຸ້ນ ນ້ຳລົງໄປພຸ້ນເລີຍ. ເພາະວ່າຍາມນີ້ກະ ມັນກະໄຫຼຢູ່ແຕ່ບໍ່ແຮງ ອີກເດືອນໜ້າເດືອນຮືກະຢຸດແລ້ວທຸກຄົນເດີ. ເພາະວ່ານ້ຳມັນກະແຫ້ງນະ. ສະບາຍນະ ນ້ຳໄຫຼຕະຫຼອດ ຍາມຝົນແຮງໄຫຼຄັກ. ແຕ່ກໍວ່າຍາມເດືອນ 4 ເດືອນ 5 ແລ້ວກໍບໍ່ໄຫຼຫຍັງແລ້ວທຸກຄົນ ມັນເປັນວັງ. ປາ ເຢັນອີ່ຫຼີ. ກໍວ່າເຮົາບໍ່ມີນ້ຳກິນກໍສາມາດເອົານ້ຳມັນໄປຕົ້ມກິນໄດ້ທຸກຄົນ. ນີ້ ຖືວ່າສອງໂຕທຸກຄົນເດີ. ມື້ເຊົ້າໄດ້ໂຕນ້ອຍ ຕອນແລງວານໄດ້ໂຕໃຫຍ່. ປາໂຕ ປາໂຕນີ້ນີ້ ເຮົາເບິ່ງນີ້ຄົນກໍມາຫາກິນຫຼາຍນະ ເພາະວ່າເຫັນແບບເຂົາຖາງປ່າແຖວນີ້ນະ ຖາງແບບຖາງໄປ ເພາະວ່າໜຶ່ງ ເຂົາແລ້ວເຂົ້າແລ້ວນ້ຳ ແລ້ວເຂົາຈະຂຶ້ນມາຫາຢູ່ຫາກິນ ແລ້ວກໍຫາເຫັດອັນບົດຂາຍ ຫຼືວ່າເຫັດອັນກະດ້າງຫັ້ນນະທຸກຄົນ. ຂາຍຈັກໂລເທົ່ານັ້ນແຫຼະ ໂລ 10 ກວ່າພັນບໍ ຫັ້ນນະ. ພວກບາງຄົນກໍຂຶ້ນມາຫາກິນໂດຍສະເພາະກໍມີ. ຜູ້ບາງຄົນກໍຂຶ້ນມາຫາລາຍໄດ້ກໍມີ ຫາຂີ້ຊີ້ຂີ້ຫຍັງເນາະທຸກຄົນເນາະ. ມັນກໍຫຼາຍຄົນ. ມີແຕ່ເຮົາກະ ກະແຕນີ້ຊິເອົາໄວ້ທຸກຄົນເດີ ມັນບໍ່ຄິດຢາກປານໃດ ມີແຕ່ເອົາໄວ້ພຸ້ນແຫຼະ ເອົາໄວ້ເມືອກິນຢູ່ບ້ານນະ. ບາງທີມີແຕ່ເອົາຖົງຢາງຮິດໄວ້ ແຕ່ຄືວ່າມັນຈັກ ຢ້ານແຕ່ມັນເນົ່າແດ່ ແຕ່ບາງທີເຮົາກະຊິມັດຖົງຢາງ ແລ້ວກະປະໄວ້ບ່ອນນ້ຳ ເພາະວ່ານ້ຳມັນເຢັນເດ້. ມັນກະຄືແບບຕູ້ເຢັນນັ້ນແຫຼະທຸກຄົນ. ຖືວ່າມາຍາມນີ້ແຫຼະ ດອກໄມ້ຈົນມັນຊິຫ່ຽວຕາຍໝົດທຸກຄົນເອີຍ. ຄັນວ່າໜ້າຝົນນີ້ງາມເດ້ ໜ້າຝົນມັນຈະອອກຂາວເຫຼືອງເຕັມໝົດແຖວນີ້ນະ. ແຕ່ວ່າທົ່ງດອກໄມ້ໂຕນີ້ ຍາມແລ້ງແລ້ວມັນຈະຕາຍໝົດທຸກຄົນເດີ. ອັນນີ້ກໍເລີ່ມຕາຍແລ້ວແຫຼະເດ້ ແຕ່ວ່າໜ້າຝົນແລ້ວກະປົ່ງມາໃໝ່ເດ້ທຸກຄົນເດີ. ບໍ່ແມ່ນວ່າຕາຍເລີຍເດ້. ເພາະວ່າໜ້າຝົນນີ້ຝົນຕົກລິນຕະຫຼອດນະ. ປາດໂທ້ ເຫຼືອງເຕັມໝົດ ອັນນີ້ຂາວໝົດຫັ້ນນະ. ງາມຄັກຂະໜາດ. ຍິງນົກໂຕໜຶ່ງທຸກຄົນ ນົກນ້ອຍ. ມີຂີ້ນີ້ໄກ່ປ່າ ກະເພາະໄກ່ປ່າ ເປັນຝູງຢູ່ມັນນະ. ພັດວ່າເຫັນອີກກະຮອກນະ ໂຄດໃຫຍ່ເລີຍກະຮອກນະ. ເວົ້າແລ້ວຈົນຕື່ນເຕັ້ນນະ ກະຮອກນະ ແບບວ່າມັນຈົນບໍ່ແດງທຸກຄົນ ຈົນມັນໝອກກະຮອກນະ. ແຕ່ປືນເຮົາມັນບໍ່ແຕກ ຍິງແລ້ວມັນບໍ່ແຕກຊ້ຳ ແຕ່ໄປຍິງນົກນ້ອຍນີ້ແຕກ. ໂອ້ຍ ສະບອນມາໃຫ້ເວົ້າເລີຍ ກະຮອກໂຕນະ ໜັງຫຍາບທຸກຄົນເອີຍ. ຢ່າ ມີແຕ່ເຮົາເລາະເບິ່ງກັບຄືນອີກ ບາງທີພວກກະຮອກມັນກະອາດຈະຢູ່ໝ່ອງເກົ່າທຸກຄົນເດີ ເພາະວ່າມັນຫຼົບໄປຫຼົບມານະ ເພາະວ່າມັນກໍບໍ່ໄດ້ກວ້າງປານໂຕນີ້ ມັນເປັນແລວໆ. ອັນນີ້ກໍເປັນຫ້ວຍ ບໍ່ລຸ່ມນີ້ ບໍ່ເທິງນີ້ກໍແປນນີ້ ເລາະໄປແນວ ມັນເປັນດອນນະ. ທຸກຄົນ ດຽວເລາະເບິ່ງກະຮອກອີກ ບາງເທື່ອເຫັນມັນນະ ແຕ່ວ່າໄກ່ນະບໍ່ໄດ້ທຸກຄົນ. ມີຄົນມາຕອມ ມີກຸ່ມໜຶ່ງ ອັນຄົນໝູ່ບ້ານນາຈະໄຕ ເຂົາກໍຂຶ້ນຫາກິນຄືກັນ ມັນໄປເຫັນໝໍນັ້ນເລີຍບິນເລີຍ. ໂອ້ ງາມຄັກອີ່ຫຼີທຸກຄົນ ກົກອັນນີ້ ເອົາເມືອປູກຢູ່ເຮືອນນີ້ຄັກເດ້ ປູກໂສ້ນີ້ ແຕ່ ຢູ່ແຖວເມືອງເຮົາກໍເຫັນຢູ່ແລ້ວ ເຂົ້າໂປ້ກົກອັນນີ້ເດ້. ຈັກກົກອີ່ຫຍັງເຮົາກໍບໍ່ຈັກຄືກັນ. ມັນຢາກຄືກັບກົກອັນຍອດດອກຄອນແຄນທຸກຄົນເດີ. ແຕ່ວ່າຍອດດອກຄອນແຄນນ້ອຍໆ ແຕ່ອັນຈະເປັນລຳບັກໃຫຍ່ນະ. ໂອ້ ງາມຂະໜາດ. ຢູ່ໃນຖ້ຳນີ້ເຮົາວ່າໜ້າຈະມີແຕ່ພວກງູເຫຼືອມ. ເພາະວ່າງູເຫຼືອມນີ້ມັນອາໄສຢູ່ແຖວເຢັນແຖວຊື້ນ ຢູ່ແຖວຖ້ຳທຸກຄົນເດີ. ມັນກໍຖ້ຳບໍ່ໄດ້ນ້ອຍໆເດ້ທຸກຄົນເດີ. ໂອ້ ຄືແບບນີ້ກໍ ໂອ້ ໂອ້ ໂຕ ໂອ້ ເປັນເລີບຫີນເລີຍແຖວນີ້. ເຂົ້າໄປນີ້ຍ່າງໄປຮອດພຸ້ນເລີຍ. ລະດັບນີ້ ຖ້ຳອັນນີ້ນີ້ ຄວາມຍາວນີ້ 200 ຫຼືວ່າ 300 ແມັດນີ້ ນ້ຳລົດພື້ນນີ້ ເຫັນບໍ່ທຸກຄົນ? ໂອ້ ຍາວໄປເລື້ອຍໆ. ອັນນີ້ກໍໄປພີ້ ອັນນີ້ໄປພີ້ມານີ້ ຂຶ້ນໄປພຸ້ນ. ດຽວເຮົາກັນເລາະອີກໜ້ອຍໜຶ່ງ ແລ້ວກະຫາເຮັດຢູ່ເຮັດກິນ. ບາດນີ້ເລີ່ມຢາກຈະຫິວເຂົ້າແລ້ວທຸກຄົນ. 32 ແມັດທຸກຄົນນະ. ສະບາຍເລີຍຢູ່ນີ້ ຫຼົບຟ້າຫຼົບຝົນງ່າຍໆ. ແຕ່ວ່າກໍຊ່ວງຍາມຝົນຕົກແຫຼະ ຄືວ່ານັ້ນແຫຼະທຸກຄົນເນາະ ນ້ຳເຕັມໝົດເດ້ແຖວນີ້ນະ. ກໍຝົນຕົກສ່ຳໃດສ່ຳໜຶ່ງນະ ຫຼົບໄດ້ຢູ່ ຫາຍຫ່ວງ. ມອງກວ່າທຸກຄົນເອີຍ ຄວາມກວ້າງ ຈຳຊິຢູ່ຈັກຄົນ ແຕ່ວ່າ ໂອ້ ບ່ອນນີ້ຄືໝາກກ້ຽງວ່າ ບ່ອນນີ້ວ່າ ຄືແບບມີຄົນນັ່ງ. ໂອ້ ກ້ຽງໝົດທຸກຄົນນະ ມື້ນີ້ ໜ້າຈະແມ່ນຍາຄູເພິ່ນມານັ່ງກຳມະຖານບ່ອນນີ້ນະ ໜ້າຈະແມ່ນເດ້. ຄວາມກວ້າງ ເພາະວ່າຍາຄູເພິ່ນອັນທີ່ແບບວ່າເດີນທຸດົງມານັ່ງກຳມະຖານໃນນີ້ ແຕ່ເຮົາກໍບໍ່ຮູ້ດອກວ່າຍາຄູເພິ່ນຢູ່ວັດໃດ ຫຼືວ່າບ້ານໃດນະທຸກຄົນນະ. ອີກແຕ້ມໜຶ່ງ. ຍັງບໍ່ທັນຕາຍຕິ. ໂອ້ ໂອ້ ຖືກຫົວເລີຍ. ໄດ້ແຕ້ມໜຶ່ງແລ້ວທຸກຄົນ ໝານໆໆ. ມີກີ້ນີ້ເຮົາຢາກຍິງນົກຄໍນະ ຕາລັກອີ່ຫຼີນົກຄໍນະ. ໄປ ມານີ້ ໂອ້ ອັນນີ້ເປັນຈຳພວກໜູເດ້ທຸກຄົນເດີ. ໜູແດງ ຫຼືວ່າໜູທ້ອງຂາວ ມັນຈະມາກິນນະ ຫຼືພວກກະແຕ ແຕ່ກະແຕນີ້ແບບແປ້ນໆ ມັນຈະບໍ່ມາກິນນະ. ນີ້ ເຫັນບໍ່? ແມ່ນໝົດເລີຍ ເພາະວ່າກົກໝາກກະບົກນີ້ ຕົ້ນໂຕນີ້ ຕົ້ນນ້ອຍນີ້ ໝາກໃຫຍ່ໆ ມັນຄົບປຶບ ແລ້ວກໍມັນເອົາລີ້ນມັນເລຍໆໆ ໝົດທຸກຄົນເດີ. ແຕ່ວ່າການທີ່ແບບວ່າໜູອັນກິນນີ້ ເຫັນບໍ່ທຸກຄົນ? ກໍແບບເຮົານັ້ນຕ້ອງໄດ້ຜ່າ ແຕ່ມັນນີ້ຄົບປຶບ ເອົາລີ້ນເລຍໆໆ ກິນໄດ້ສະບາຍຫັ້ນນະ. ດຽວເຮົາຈະຕັດຕົ້ນໄມ້ໄຜ່ປ່ານີ້ນະທຸກຄົນ ຫຼືວ່າໄມ້ເຮ້ຍນະ ພາສາບ້ານເຮົາຮ້ອງ. ເຮົາຈະໄປເຮັດຫຼາມທຸກຄົນ ຊິພັນເອົາບ້ອງໂຕໃຫຍ່ໆນີ້ນະ ນີ້ ຕົວຍາວຂະໜາດ. ສ່ວນທີ່ເຫຼືອກະເຮົາພັນແລ້ວ ດຽວເຮົາກະເອົາໄວ້ທຸກຄົນ ເພາະວ່າມັນເຮັດໄດ້ຫຼາຍຢ່າງ ຫຼືວ່າຈະເປັນແບບວ່າສານແບບວ່າຍ່າງເນື້ອ ແບບເຮົາໄດ້ນົກໄດ້ໜູຈັ່ງນຳ ບໍ່ໃຫ້ມັນເນົ່າຫັ້ນນະທຸກຄົນເນາະ. າຈະເອົາສອງບ້ອງ ເພາະວ່າບ້ອງນີ້ເຮົາກໍເສຍໄປ. ເອົາສອງບ້ອງ ທຸກຄົນ ຖືວ່າມາຮອດທີ່ພັກແລ້ວນະ. ໂຕ ເມື່ອຍເຕີບເນາະມື້ເຊົ້ານີ້ ແຕ່ວ່າດັງໄຟເອົາໄວ້ລະ ໄຟກໍຕິດເລີຍ. ເບິ່ງທຸກຄົນ ສວຍງາມຂະໜາດນະ. ມາເບິ່ງຍາມກາງເວັນທຸກຄົນ ເບິ່ງກໍປ່າພຸ້ນ. ໂອ້ ເຢັນຂະໜາດເດ້ ມັນນີ້ ນ້ຳນີ້ ນີ້ ໄມ້ທີ່ເຮົາຕັດນັ້ນ ອັນ ດຽວເຮົາຊິເຮັດບ່ວງແດ່ ແລ້ວກໍຈະເຮັດ ແນວໃສ່ນະ ເຮັດຖ້ວຍທຸກຄົນ ນະ. ເດ້ ໄຟກໍຕິດເປັນທີ່ຮຽບຮ້ອຍ. ເຕີ ໄຟ ໂອ້ ທຸກຄົນເອີຍ ບ່ອນນອນ ເຕີ ຖືວ່າຍັງໜາວນະມື້ຄືນນີ້ ຊ່ວງປະມານ ຕີ 1 ຮອດຕີ 5 ປາດໂທ້ ຄວາມໜາວ ມັນເຢັນຕີນ ຈະເຢັນໝົດຕີນຫັ້ນນະທຸກຄົນ. ແຕ່ມືຄະແນ ແຕ່ວ່າຕີນນີ້ລະພິລຶກອີ່ຫຼີ ນີ້ ອັນກິນມື້ຄືນນີ້ ກໍຍັງຢູ່ ຍັງບໍ່ຫຼາຍ. ດຽວເຮົາຊິອຸ່ນອັນນີ້ນະ ບໍ່ໄດ້ຖິ້ມເດ້ທຸກຄົນເອີຍ. ອຸ່ນແລ້ວກະຄືວ່ານັ້ນແຫຼະ ເຮົາບໍ່ມີຖ້ວຍກະເຮົາຕັດໄມ້ເອົາມາເຮັດຖ້ວຍພ້ອມ ແລ້ວກະບ່ວງພ້ອມນະທຸກຄົນນະ. ມື້ນີ້ກະຖືວ່າເຮົາຊິເຮັດກິນນົກສອງໂຕ ເຮົາຊິຫຼາມນະທຸກຄົນນະ ຫຼາມນົກ ໃສ່ໄມ້ ໄຜ່ປ່ານີ້ແຫຼະທຸກຄົນ. ໄມ້ຕົວນີ້ເຮົາຊິເຮັດຖ້ວຍເດ້ທຸກຄົນເດີ. ດຽວເຮົາຊິຈຽນໃຫ້ມັນທ່ຽງຊະກ່ອນ. ໂອ້ ມັດພະ ບໍ່ແໜ້ນງາມເນາະທຸກຄົນເນາະ. ແລ້ວເຮົາກໍຊິບາກບ່ອນນີ້ ບາກນີ້ ແລ້ວກໍຜ່ານີ້ ແລ້ວກໍຖອກທີ່ນີ້ນະ. ຖືວ່າສຳເລັດອັນນີ້. ເພາະວ່າເຮົາເຈາະແລ້ວນະທຸກຄົນ ເຈາະເປັນທີ່ຮຽບຮ້ອຍ. ແຕ່ວ່າໂຕເປັນຄົມນີ້ ເຮົາກໍເອົາຜ້າລູບໆອອກນະ. ມັນຈັ່ງບໍ່ບາດມືເຮົານະ ມັນຈັ່ງບໍ່ເປັນຄົມ. ເຮັດໝົດສອງຂັ້ນຕອນເດີ. ເບື້ອງນີ້ກໍເຮັດພ້ອມ ສະບາຍ. ເອົາຖ້ວຍໄມ້ກັບບ່ວງໄມ້ ກຳລັງກິນກ່ອນເນາະ. ໂອ້ ໂອ້ຍ ເຫ່ຍໝົດເລີຍ ເສຍດາຍຂອງ. ໂອ້ ເສຍດາຍຂອງເລີຍທຸກຄົນເດີ ເຫ່ຍ. ສຸກແລ້ວໄດ໋ ສຸກແລ້ວ. ຄັກເວີຍ. ກ້ອງຕັດຕະຫຼອດທຸກຄົນ ຈັກເປັນຫຍັງ ຖ່າຍມື້ກີ້ກໍຕັດ. ເອົາບ່ວງຕັກເລີຍ. ຕຳບັກເຜັດ. ມີປະໂຫຍດບ່ວງເຮົາ. ເຜັດທຸກຄົນເອີຍ. ປຽກ. ເກັບຄວາມເຢັນຄັກຄືຊັ້ນນີ້. ທຸກຄົນ ຖືວ່າຄລິບນີ້ກໍຊິຈົບພຽງເທົ່ານີ້ນະທຸກຄົນນະ. ຜູ້ໃດເຂົ້າມາເບິ່ງກໍຝາກກົດຕິດຕາມໃຫ້ທຸກຄົນເດີ ເພື່ອເປັນກຳລັງໃຈຄລິບຕໍ່ໄປນະ. ກ້ອງກໍຈັກເປັນຫຍັງ ຕັດຕະຫຼອດທຸກຄົນນະ. ເອົາ ພໍ້ກັນວິດີໂອໜ້າທຸກຄົນເດີ. ກ້ອງກໍສໍ້ຢູ່. ເຢັນ ເຢັນເລີຍ.